ສະບາຍດີເນາະ, ມື້ນີ້ຂ້ອຍຈະມາສອນວິທີເປີດບັນຊີໂບຣກເກີບົນເວັບໄຊ IBKR ເພື່ອຈະຊື້ຫຸ້ນເມກາເນາະ. ອັນດັບແລກໃຫ້ເຮົາເຂົ້າມາໜ້າເວັບໄຊ Google ຫຼືວ່າ Google Chrome ກໍໄດ້ເນາະ. ຈາກນັ້ນໃຫ້ພິມຄຳວ່າ IBKR ແລ້ວກໍກົດຄົ້ນຫາເນາະ. ໜ້ານີ້ເຮົາຈະເຫັນໂບຣກເກີມີຫຼາຍອັນເນາະ, ແຕ່ວ່າຂ້ອຍແນະນຳໃຫ້ກົດໂຕມັນມີທ້າຍ LLC ໂຕນີ້ເນາະ, ໃຫ້ເຮົາກົດເຂົ້າໄປເລີຍ. ເມື່ອກົດເຂົ້າມາ ມັນຈະໃຫ້ເຮົາ accept ໂຕນີ້ກ່ອນເນາະ, ເຮົາກໍຄລິກ accept ຍອມຮັບ. ຫຼັງຈາກນັ້ນໃຫ້ເຮົາຄລິກທາງດ້ານຂວາບົນ ຄຳວ່າ Open Account ເນາະ, ເພາະວ່າເຮົາບໍ່ທັນໄດ້ເປີດ, ເຮົາບໍ່ທັນມີບັນຊີ. ຄັນວ່າເຮົາມີແລ້ວ ເຮົາກໍ log in, ແຕ່ວ່າໃນທີ່ນີ້ເຮົາບໍ່ທັນມີບັນຊີ, ເຮົາກໍເລີຍຄລິກຄຳວ່າ Open Account ເພື່ອຈະເປີດບັນຊີໂບຣກເກີເນາະ. ເມື່ອຄລິກແລ້ວ ມັນຈະຂຶ້ນມາໃຫ້ເຮົາສະຕາດ, ເຮົາກໍຄລິກເຂົ້າໄປ. ຄອມກໍຊິຊ້າໆແດ່ເນາະ. ໜ້າຕ່າງໂຕນີ້ໃຫ້ເຮົາໃສ່ທີ່ຢູ່ອີເມວ. ຂ້ອຍແນະນຳໃຫ້ໃສ່ອີເມວທີ່ເຮົາຈື່ທັງ Gmail ຈື່ທັງລະຫັດ, ເພາະວ່າອີເມວເປັນສິ່ງທີ່ສຳຄັນທີ່ສຸດໃນການເປີດບັນຊີໂບຣກເກີເນາະ. ໃຫ້ເຮົາໃສ່ທີ່ຢູ່ອີເມວທີ່ເຮົາໃຊ້ປັດຈຸບັນ ແລ້ວກະໃສ່ username ກໍຄືຊື່ຂອງເຮົາ ແລ້ວກະໃສ່ password, password ກໍຄືລະຫັດ. ຈາກນັ້ນກໍໃຫ້ confirm. Username ໃຫ້ໃສ່ຢ່າງຕ່ຳແມ່ນເກົ້າໂຕກັບລະຫັດ ແລ້ວກະລະຫັດກັບ username ຫ້າມຊ້ຳກັນ. ຫຼັງຈາກໃສ່ຂໍ້ມູນຄົບແລ້ວ ກໍໃຫ້ເລືອກປະເທດ, ປະເທດມັນຈະເລືອກໃຫ້ເຮົາເອງເນາະ ຄືປະເທດລາວ, ແລ້ວເຮົາກໍກົດຄຳວ່າ create ເຂົ້າໄປ. ເຂົ້າມາໜ້ານີ້ ມັນຈະໃຫ້ເຮົາ confirm ລະຫັດທີ່ມັນສົ່ງໄປໃຫ້ທາງ Gmail ທີ່ເຮົາກອກໄວ້ທຳອິດ. ເພາະສະນັ້ນໃຫ້ເຮົາຄລິກຄຳວ່າ confirm. ຮອດຂັ້ນຕອນນີ້ ໃຫ້ເຮົາຄລິກຄຳວ່າ You can enter code ທາງລຸ່ມນີ້ເນາະ, ໃຫ້ເຮົາກົດເຂົ້າໄປ. ຫຼັງຈາກນັ້ນໃຫ້ເຮົາເອົາລະຫັດທີ່ມັນສົ່ງມາໃຫ້ທາງ Gmail ມາກອກໃສ່ຢູ່ບ່ອນນີ້ເລີຍເນາະ. ເມື່ອໃສ່ລຽບຮ້ອຍແລ້ວ ກໍໃຫ້ກົດສີຟ້າໆເຂົ້າໄປເລີຍເນາະ. ຮອດຂັ້ນຕອນນີ້ ໃຫ້ເຮົາກົດຄຳວ່າ Individual ເນາະ, ກໍຄືຕິກອັນຢູ່ເທິງທຳອິດເລີຍ. ເມື່ອຄລິກແລ້ວ ໃຫ້ເຮົາເລື່ອນລົງມາທາງດ້ານລຸ່ມເລີຍເນາະ, ແລ້ວກໍກົດຄຳວ່າ Start ເລີຍ. ເຮົາບໍ່ຕ້ອງໄປສົນໃຈຊຸມນີ້ເນາະ, ມັນບໍ່ໄດ້ສຳຄັນຫຍັງ. ເຂົ້າມາໜ້ານີ້ ມັນຈະໃຫ້ເຮົາໃສ່ຊື່, ເຮົາຈະມາເລືອກໃສ່ Mister ເນາະ, ເພາະວ່າເຮົາເປັນຜູ້ຊາຍ ເຮົາຈະໃສ່ Mister ແລ້ວກໍໃສ່ຊື່ແທ້ຂອງເຮົາຕາມພາສະປອດເລີຍ. ສ່ວນໂຕນີ້ເຮົາບໍ່ຕ້ອງໄປສົນມັນເນາະ, ເພາະວ່າມັນເປັນສື່ກາງ. ສ່ວນຫຼາຍແລ້ວປະເທດເຮົາມັນຈະບໍ່ມີສື່ກາງເນາະ, ມີແຕ່ນາມສະກຸນ. ເພາະສະນັ້ນເຮົາຈະມາໃສ່ last name, ເຮົາໃສ່ນາມສະກຸນຂອງເຮົາຕາມພາສະປອດເຊັ່ນດຽວກັນ. ແນະນຳໃຫ້ໃສ່ຕົວພິມໃຫຍ່ເດີ. ເມື່ອໃສ່ລຽບຮ້ອຍແລ້ວ ໃຫ້ເຮົາເລື່ອນມາທາງດ້ານລຸ່ມ, ມັນຈະໃຫ້ເຮົາໃສ່ທີ່ຢູ່ຂອງເຮົາເນາະ, ກໍຄືໃສ່ບ້ານທີ່ເຮົາຢູ່. ເຊັ່ນ ຍົກຕົວຢ່າງ ຂ້ອຍຢູ່ບ້ານພະບາດ, ຂ້ອຍກໍໃສ່ບ້ານພະບາດ, ແຕ່ກໍຢ່າລືມໃສ່ street ທາງຫຼັງເດີ, ເພາະວ່າມັນເປັນເສັ້ນທາງຂອງບ້ານຫັ້ນນະ, ເສັ້ນທາງບ້ານພະບາດຈັ່ງຊີ້ນະ. ກໍໃສ່ຕາມນັ້ນ, ຕາມໃນຄລິບເລີຍກໍໄດ້. ແລ້ວກໍໃຜຢູ່ບ້ານໃດກໍແນະນຳໃຫ້ໃສ່ບ້ານນັ້ນ. ເມື່ອໃສ່ບ້ານແລ້ວ, ສ່ວນທາງດ້ານລຸ່ມເຮົາກໍບໍ່ຕ້ອງໄປສົນໃຈມັນເນາະ. ເຮົາຈະມາໃສ່ເມືອງທີ່ເຮົາຢູ່, ເຊັ່ນວ່າຂ້ອຍຢູ່ເມືອງປາກເຊ, ຂ້ອຍກໍໃສ່ປາກເຊ, ແລ້ວກໍມາເລືອກແຂວງວ່າເຮົາຢູ່ແຂວງໃດ. ຂ້ອຍຢູ່ຈຳປາສັກ ກໍໃສ່ຈຳປາສັກ. ຫຼັງຈາກນັ້ນກໍໃຫ້ເຮົາໃສ່ ສ່ລະຫັດໄປສະນີ ເຊັ່ນວ່າເມືອງປາກເຊນີ້ ລະຫັດໄປສະນີກະແມ່ນ 16000 ເນາະ, ຂ້ອຍກະໃສ່ 16000 ສ່ວນແຂວງອື່ນກະແຕກຕ່າງກັນ ກະໃສ່ຕາມແຕ່ລະແຂວງທີ່ທຸກຄົນຢູ່. ຈາກນັ້ນກະໃຫ້ເລື່ອນລົງມາໃສ່ ບ່ອນນີ້ໃຫ້ໃສ່ຄຳວ່າໂມບາຍເດີ ເພາະວ່າມັນຈະເປັນເບີຂອງເຮົາ. ຫຼັງຈາກນັ້ນກະໃຫ້ເຮົາມາໃສ່ເບີຂອງເຮົາເນາະ, ໃຫ້ໃສ່ເບີແທ້ເດີ ເພາະວ່າມັນຈະສົ່ງລະຫັດໄປທາງເບີຂອງເຮົາອີກເທື່ອໜຶ່ງ. ເພາະສະນັ້ນໃຫ້ເຮົາໃສ່ເບີແທ້. ຫຼັງຈາກໃສ່ເບີແລ້ວ ກະໃຫ້ເລື່ອນລົງມາອີກ ດ້ານລຸ່ມອີກເທື່ອໜຶ່ງ. ດ້ານນີ້ໃຫ້ເຮົາໃສ່ວັນເດືອນປີເກີດເນາະ, ເຊັ່ນທຳອິດເຮົາຈະໃສ່ເດືອນເກີດຂອງເຮົາ. ທຸກຄົນເກີດເດືອນໃດກະໃສ່ຕາມວັນເດືອນປີເກີດຂອງແຕ່ລະຄົນເລີຍ. ໃສ່ວັນເດືອນປີເກີດແລ້ວ ກະໃຫ້ເຮົາມາເລືອກສະເຕຕັດຂອງເຮົາເນາະ. ສະຖານະເຮົາຕອນນີ້ ຄັນໂສດເຮົາກະໃສ່ວ່າໂສດ ແລ້ວກະເຄີຍມີລູກລະບໍ່ ລູກຈັກຄົນເນາະ, ເຮົາບໍ່ມີເຮົາກະໃສ່ສູນ. ແລ້ວກະປະເທດມັນກະເລືອກໃຫ້ເຮົາແລ້ວເນາະ ເປັນປະເທດລາວ. ເຮົາກະເລື່ອນລົງມາທາງດ້ານລຸ່ມອີກ. ແນະນຳໃຫ້ຕິກໂຕນີ້ອອກເນາະ. ຫຼັງຈາກນັ້ນໃຫ້ໄປເລືອກໂຕທີສອງທາງດ້ານລຸ່ມທີ່ຂຽນວ່າ The Specify ນີ້ເນາະ, ໂຕທີສອງໂຕນີ້. ແລ້ວກະເລື່ອນລົງມາອີກທາງດ້ານລຸ່ມອີກເທື່ອໜຶ່ງ. ປະເທດມັນຈະເລືອກໃຫ້ເຮົາຢູ່ແລ້ວເນາະ. ແລ້ວກະມາເລືອກ document ຂອງເຮົາ ກະຄືເອກະສານທີ່ເຮົາຢືນຢັນນີ້ ເຮົາຈະເອົາເອກະສານຫຍັງ. ເຊັ່ນຂອງຂ້ອຍໃນທີ່ນີ້ ຂ້ອຍຈະເອົາພາສະປອດເນາະ, ຂ້ອຍກະເລືອກເປັນພາສະປອດ ແລ້ວກະໃສ່ໝາຍເລກພາສະປອດ ເຊັ່ນ ຍົກຕົວຢ່າງພາສະປອດຂອງຂ້ອຍເປັນເລກ 345678 ອັນນີ້ເປັນເລກທີ່ຂ້ອຍສ້າງຂຶ້ນມາເອງເນາະ ເພາະວ່າເປັນ case study ໃຫ້ທຸກຄົນເບິ່ງຊື່ໆ, ຂ້ອຍຈະໃສ່ແນວໃດກະໄດ້ເນາະ, ແຕ່ວ່າທຸກຄົນຕ້ອງໃສ່ຕາມທີ່ພາສະປອດເລີຍເນາະ. ແລະ ທາງດ້ານລຸ່ມທີ່ເຫັນໃນຄລິບກະແມ່ນໃສ່ວັນເດືອນປີຂອງພາສະປອດທີ່ເບິດອາຍຸນັ້ນເນາະ, ປີໃດກະໃຫ້ເຮົາໃສ່ປີນັ້ນ. ແລ້ວກະເວົ້າຄືນກະຄືເລກພາສະປອດທີ່ມັນມີຕົວ P ທາງໜ້າ ເຮົາບໍ່ໃສ່ກະໄດ້, ເຮົາໃສ່ຕົວເລກເລີຍກະໄດ້. ສ່ວນ employment ນີ້ໃຫ້ເຮົາເລືອກອາຊີບວ່າເຮົາເຮັດອາຊີບຫຍັງ, ເຊັ່ນຂ້ອຍກະໃສ່ employee ກະຄືພະນັກງານທຳມະດາເນາະ. ແລະ ຄຳວ່າ yes no ບ່ອນນີ້ກະມັນຕິກ no ໃຫ້ເຮົາຢູ່ແລ້ວ, ເຮົາບໍ່ຈຳເປັນຕ້ອງໄປປ່ຽນມັນ. ຫຼັງຈາກນັ້ນໃຫ້ເຮົາໃສ່ບໍລິສັດທີ່ເຮົາເຮັດວຽກເນາະ, ເຊັ່ນວ່າໃນທີ່ນີ້ຂ້ອຍເຮັດວຽກນຳບໍລິສັດເບຍລາວ, ຂ້ອຍກະໃສ່ຄຳວ່າເບຍລາວເລີຍເນາະ. ແລ້ວເຮົາກະມາໃສ່ທີ່ຢູ່ຂອງເຮົາອີກເທື່ອໜຶ່ງ, ໂຕນີ້ໃຫ້ໃສ່ປະເທດ, ຫຼັງຈາກນັ້ນທາງດ້ານລຸ່ມໃຫ້ໃສ່ບ່ອນທີ່ເຮົາເຮັດວຽກ ຫຼືວ່າຊື່ຖະໜົນບໍລິສັດທີ່ເຮົາຢູ່ຫັ້ນນະ ວ່າຢູ່ຖະໜົນໃດ ກະໃຫ້ເຮົາໃສ່. ເຊັ່ນໃນທີ່ນີ້ຂ້ອຍຈະໃສ່ດົງໂດກ ໃສ່ພໍເປັນຕົວຢ່າງໃຫ້ທຸກຄົນເບິ່ງຊື່ໆເດີ. ແລ້ວກະທາງດ້ານລຸ່ມກະໃຫ້ໃສ່ເມືອງ ໃສ່ແຂວງ ໃສ່ລະຫັດໄປສະນີຄືເກົ່າ. ເມື່ອໃສ່ລຽບຮ້ອຍແລ້ວ ໃຫ້ເຮົາເລືອກວ່າເຮົາເຮັດວຽກໃນບໍລິສັດນັ້ນ ແມ່ນເຮົາເຮັດວຽກກ່ຽວກັບຫຍັງ. ໃນທີ່ນີ້ຂ້ອຍເລືອກເປັນ Design Engineer ເນາະ ກະຄືການອອກແບບ ວິສະວະກອນຈັ່ງຊີ້ນະ. ແລ້ວກະເລືອກອາຊີບ ເຊັ່ນຂອງຂ້ອຍອາຊີບໃນທີ່ນີ້ຂ້ອຍຈະເລືອກເປັນ Engineer ເນາະ. ຂ້ອຍຊິມາອັດຄລິບ EP 1 ຈົບພຽງສ່ຳນີ້ ເພາະວ່າຄລິບລົງ YouTube ມັນກຳນົດໃຫ້ບໍ່ເກີນ 15 ນາທີ ກະເລີຍເຮັດສອງ EP. EP 1 ກະຖືວ່າຈົບລົງພຽງສ່ຳນີ້. ຕໍ່ໄປໃຜຢາກເບິ່ງຕໍ່ກະແນະນຳໃຫ້ໄປເບິ່ງ EP 2.